ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ບໍ່ວ່າຊິເປັນທາງຝັ່ງລາວ ແລະກະຝັ່ງໄທ ພີ່ນ້ອງເນາະ. ມື້ນີ້ກະມາພົບພໍ້ແລ້ວກັບໜຸ່ມບ້ານນອກພະເນຈອນເນາະ ພີ່ນ້ອງເນາະ. ມື້ນີ້ຊິມາອັບເດດຄວາມເປັນລະບຽບຮຽບຮ້ອຍຢູ່ທີ່ປະເທດໄທເນາະ ພີ່ນ້ອງເນາະ, ກໍຄືສັນຍານຈະລາຈອນ ພີ່ນ້ອງເນາະ ທີ່ມີຄວາມເປັນລະບຽບຮຽບຮ້ອຍ ພີ່ນ້ອງເນາະ, ທີ່ວ່າແບບໄຟແດງກໍຄືໄຟແດງ ໄຟຂຽວຄືໄຟຂຽວ ພີ່ນ້ອງເນາະ. ນີ້ແຫຼະເປັນປະເທດທີ່ໃຫ້ຄວາມເປັນລະບຽບກັບກົດຈະລາຈອນ ພີ່ນ້ອງເນາະ ເພື່ອລົດອຸບັດຕິເຫດທາງຖະໜົນເນາະ ພີ່ນ້ອງເນາະ. ນີ້ຄືບັນຍາກາດຕອນນີ້ກໍຢູ່ທີ່ສີ່ແຍກລາດເທວີ ພີ່ນ້ອງເນາະ, ກັບບັນຍາກາດລົດ ແລະກະຄົນ ພີ່ນ້ອງ ຕິດໄຟແດງຢູ່ ພີ່ນ້ອງເນາະ. ມາອັບເດດໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງ ຄວາມເປັນລະບຽບ. ນີ້ ຂ້າງບົນກໍຈະເປັນ BTS ພີ່ນ້ອງເນາະ, ຂ້າງລ່າງກໍຈະເປັນສີ່ແຍກລາດເທວີ ພີ່ນ້ອງເນາະ ນະຄັບ. ຄົນກໍຊິ ພໍໄຟແດງມາປຶບ ຄົນກໍຊິຍ່າງເລີຍ ພີ່ນ້ອງເນາະ. ນີ້ແຫຼະຄວາມເປັນລະບຽບຮຽບຮ້ອຍຂອງປະເທດໄທ ພີ່ນ້ອງ, ເປັນປະເທດທີ່ ປະເທດພັດທະນາ ພີ່ນ້ອງເນາະ, ກໍຕ້ອງມີກົດລະບຽບຈະລາຈອນຢ່າງເຄັ່ງຄັດ ພີ່ນ້ອງເນາະ. ລົດກະຄ່ອນຂ້າງຫຼາຍພໍສົມຄວນມື້ນີ້ກໍໄດ້ ພີ່ນ້ອງເນາະ, ກະເລີຍມາອັບເດດໃຫ້ພີ່ນ້ອງໄດ້ເບິ່ງ ພີ່ນ້ອງ ຄວາມເປັນລະບຽບຂອງຈະລາຈອນໃນປະເທດໄທເນາະ. ບາງຄົນທີ່ຍັງບໍ່ເຄີຍຮູ້ເຄີຍເຫັນເນາະ ພີ່ນ້ອງເນາະ, ບາງຄົນກໍຢາກເຫັນວ່າກົດລະບຽບຈະລາຈອນຂອງປະເທດໄທນີ້ມັນເປັນຈັ່ງໃດ ພີ່ນ້ອງເນາະ. ກໍເລີຍມາຖ່າຍອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ກັບກົດລະບຽບຈະລາຈອນຂອງປະເທດໄທ ພີ່ນ້ອງເນາະ. ນີ້ນະຄັບ ຄືເພິ່ນກະຖືກົດລະບຽບສຸດໆເລີຍ ພີ່ນ້ອງເນາະ, ກະເປັນອີກແຫ່ງໜຶ່ງກໍວ່າໄດ້ ພີ່ນ້ອງເນາະ ຂອງປະເທດໄທ ເປັນການທີ່ຕ້ອງຍອມຮັບກໍວ່າໄດ້ ພີ່ນ້ອງເນາະ ກັບກົດລະບຽບຈະລາຈອນ ກໍຄືໃຫ້ຄວາມສຳຄັນ ພີ່ນ້ອງ ດ້ານການພັດທະນາປະເທດ ພີ່ນ້ອງເນາະ, ກໍຄືລວມທຸກສິ່ງທຸກຢ່າງ ພີ່ນ້ອງເນາະ ທີ່ຕ້ອງໃຫ້ຄວາມເປັນລະບຽບຮຽບຮ້ອຍ ພີ່ນ້ອງເນາະ, ບໍ່ວ່າຊິເປັນສັນຍານຈະລາຈອນ ແລ້ວກະຄົນ ຖ້າໄຟແດງນີ້ເຮົາກໍຕ້ອງຢຸດ ພີ່ນ້ອງເອີຍ, ລົດກໍຄືກັນ ພີ່ນ້ອງເອີຍເນາະ, ກໍບໍ່ຄວນຜ່າໄຟແດງ ເປັນການທີ່ອັນຕະລາຍ ພີ່ນ້ອງເອີຍເນາະ. ສະນັ້ນແລ້ວ ໂອ້ໂຫ ລົດຫຼາຍອີ່ຫຼີ ພີ່ນ້ອງເອີຍເນາະ. ຂ້າງບົນກໍເປັນ BTS ພີ່ນ້ອງເນາະ ກຳລັງແລ່ນມາຢູ່. ໂອ້ໂຫ ພີ່ນ້ອງເອີຍ ຖືວ່າເປັນການດີ ພີ່ນ້ອງເນາະ, ໄຟແດງກໍຄືວ່າຢຸດເລີຍ ພີ່ນ້ອງເນາະ. ນີ້ແຫຼະເປັນຄວາມລະບຽບຮຽບຮ້ອຍຂອງປະເທດທີ່ພັດທະນາ ພີ່ນ້ອງເອີຍ, ປະເທດທີ່ຈະເລີນເນາະ ພີ່ນ້ອງເນາະ. ໜຸ່ມບ້ານນອກພະເນຈອນກໍຊິມາອັບເດດໃຫ້ພີ່ນ້ອງໄດ້ເບິ່ງສີ່ແຍກໄຟແດງ ພີ່ນ້ອງເນາະ, ຈາກທີ່ບໍ່ເຄີຍໄດ້ຖ່າຍໃຫ້ FC ພີ່ນ້ອງໄດ້ເບິ່ງເນາະ ພີ່ນ້ອງເນາະ, ກໍເລີຍມາອັບເດດໃຫ້ພີ່ນ້ອງໄດ້ເບິ່ງນະຄັບ. ໂອ້ໂຫ ແດງແລ້ວ ພີ່ນ້ອງເນາະ, ແດງເຮົາກໍຂ້າມໄປໄດ້ ພີ່ນ້ອງເອີຍ. ນີ້ແຫຼະຄັບ ເນີ້ຍ ໄຟແດງກໍຄືຄົນຍ່າງໄປໄດ້ ພີ່ນ້ອງເອີຍເນາະ. ຖືວ່າເປັນກົດລະບຽບພໍສົມຄວນ ພີ່ນ້ອງເອີຍ, ຖືວ່າກົດລະບຽບນີ້ 100% ເລີຍກໍວ່າໄດ້ ພີ່ນ້ອງເອີຍເນາະ, ກັບສັນຍານຈະລາຈອນຂອງປະເທດໄທ ພີ່ນ້ອງເອີຍເນາະ, ລາດເທວີ ພີ່ນ້ອງເອີຍເນາະ. ກໍຄືເພິ່ນກໍຖືວ່າປະຕິບັດງານຈະລາຈອນຢ່າງດີ ພີ່ນ້ອງເນາະ, ເພາະວ່າເຂດນີ້ກໍເປັນເຂດກໍ່ສ້າງ ພີ່ນ້ອງເນາະ. ກະແຕ່ກ່ອນກະຊິມີສະພານ ຄືຜູ້ໃດເຄີຍເຫັນຄລິບໜຸ່ມບ້ານນອກພະເນຈອນກະຊິຮູ້ ພີ່ນ້ອງ, ແຕ່ກ່ອນມັນຊິເປັນສະພານເນາະ ພີ່ນ້ອງເນາະ. ຕອນນີ້ເພິ່ນກະເອົາລົງມາ ພີ່ນ້ອງເນາະ, ກະຊິເຮັດລົດໄຟໃຕ້ດິນເນາະ ພີ່ນ້ອງເນາະ. ເປັນຄວາມພັດທະນາຂອງປະເທດເພິ່ນ ພີ່ນ້ອງເນາະ, ບໍ່ວ່າຊິເປັນກົດລະບຽບຈະລາຈອນ ພີ່ນ້ອງເອີຍ. ຂ້າງບົນກະເປັນລົດໄຟຟ້າ BTS ອັນນີ້ກະຕຶກນີ້ກະເພິ່ນກະຫາກະສ້າງ ພີ່ນ້ອງເນາະ, ສ້າງແຕ່ວ່າຍັງບໍ່ໄດ້ເປີດໃຫ້ບໍລິການໄດ້ ພີ່ນ້ອງເນາະ. ເດ້ ຕຶກ ອັນນັ້ນກໍຊິເປັນສະນ້ຳ ພີ່ນ້ອງເນາະ, ສະນ້ຳທີ່ສູງທີ່ສຸດເລີຍ ພີ່ນ້ອງເນາະ, ສະວ່າຍນ້ຳ ພີ່ນ້ອງເນາະ. ຢູ່ທາງເທິງກໍໄດ້ ເປັນຖືວ່າແຜ່ນດິນໄຫວກະແຖວນີ້ກະບໍ່ມີບັນຫາ ພີ່ນ້ອງເນາະ, ມີແຕ່ຕຶກດຽວນັ້ນແຫຼະທີ່ວ່າບໍ່ແຂງແຮງ ພີ່ນ້ອງເນາະ, ເປັນການຖະຫຼົ່ມ. ກະຂໍສະແດງຄວາມເສຍໃຈ ພີ່ນ້ອງ ອີກເທື່ອໜຶ່ງເນາະ. ແຖວນີ້ກໍຕຶກສູງກໍຫຼາຍ ພີ່ນ້ອງເນາະ, ເຫັນບໍ່? ໂອ້ໂຫ ນະຄັບ. ອັນນີ້ກໍຖືວ່າຍັງປັບປຸງ ຫຼືວ່າຍັງດຳເນີນການຢູ່, ຍັງເປັນການຂຸດລົດໄຟໃຕ້ດິນຢູ່ ພີ່ນ້ອງເອີຍເນາະ, ເພື່ອອະນາຄົດການເດີນທາງທີ່ສະດວກມາກຂຶ້ນ. ເພິ່ນວ່າ ເຫັນບໍ່ປ້າຍ ພີ່ນ້ອງເອີຍເນາະ, ລໍໜ່ອຍນະ ກຳລັງ ເລັ່ງກໍ່ສ້າງນະຄັບ ບອກວ່າເນາະ ພີ່ນ້ອງເນາະ. ປ້າຍກໍຖືວ່າເປັນການທີ່ບົ່ງບອກຊັດເຈນ ພີ່ນ້ອງເນາະ ວ່າອັນນີ້ກຳລັງພັດທະນາ ພີ່ນ້ອງເນາະ. ກົດລະບຽບເພິ່ນນີ້ຖືວ່າສຸດຍອດ ພີ່ນ້ອງເນາະ. ກົດລະບຽບຈະລາຈອນເພິ່ນກໍຖືວ່າເຄັ່ງຄັດ ພີ່ນ້ອງເອີຍ. ເວລາໄຟແດງມານີ້ ເຮົາກໍຕ້ອງຖ້າ ພີ່ນ້ອງເນາະ ບໍ່ວ່າຊິເປັນລົດຫຼືຄົນ ພີ່ນ້ອງເອີຍເນາະ ກໍຄວນປະຕິບັດ ກໍຖືວ່າດີ ພີ່ນ້ອງເອີຍເນາະ. ນີ້ແຫຼະຄັບ ໂອ້ໂຫ ສຸດຍອດເລີຍ ພີ່ນ້ອງເອີຍເນາະ. ຄວາມຈະເລີນນີ້ ໄຟແດງມາ ລົດກໍຕ້ອງຢຸດ ຄົນກໍຕ້ອງຂ້າມ ພີ່ນ້ອງເອີຍ. ນີ້ແຫຼະ ເປັນຄວາມທີ່ເຫັນແລ້ວກະໜ້າພາກພູມໃຈ ພີ່ນ້ອງເອີຍເນາະ ທີ່ປະເທດໄທນີ້ມີກົດລະບຽບຈະລາຈອນຖືວ່າເຄັ່ງຄັດເລີຍກໍວ່າໄດ້ ພີ່ນ້ອງເນາະ ແລະກະປອດໄພກັບນັກທ່ອງທ່ຽວ ແລະກະທຸກຄົນທີ່ມາໃຊ້ເນາະ ພີ່ນ້ອງເນາະ ຈະລາຈອນ ບໍ່ວ່າຊິເປັນຄົນຍ່າງ ແລະກະເປັນລົດຍົນ ມໍໄຊ ພີ່ນ້ອງເນາະ ກະເປັນຄວາມປອດໄພທີ່ທຸກໆຄົນນັ້ນແຫຼະ ທີ່ເຮົາປະຕິບັດເນາະ ພີ່ນ້ອງເນາະ. ບໍ່ວ່າຊິເປັນໄຟແດງເຮົາກໍຕ້ອງຢຸດ ພີ່ນ້ອງເນາະ, ໄຟຂຽວເຮົາກໍຕ້ອງໄປ ພີ່ນ້ອງເນາະ. ນີ້ແຫຼະເປັນຄວາມທີ່ທຸກໆປະເທດຄວນເບິ່ງເອົາເປັນຕົວຢ່າງ ພີ່ນ້ອງເນາະ. ປະເທດໄທນີ້ເບິ່ງເອົາເປັນຕົວຢ່າງ ເປັນປະເທດທີ່ພັດທະນາ ພີ່ນ້ອງເນາະ ແລະກະຢາກໃຫ້ເບິ່ງໄວ້ ພີ່ນ້ອງເນາະ. ນີ້ແຫຼະຄັບ ໂອ້ ຖືວ່າສຸດຍອດດີ ພີ່ນ້ອງເນາະ. ເປັນຄວາມທີ່ກົດລະບຽບຈະລາຈອນ ຄືຈະລາຈອນ ພີ່ນ້ອງເນາະ. ນີ້ກະຂໍຊື່ນຊົມຕຳຫຼວດໄທ ພີ່ນ້ອງເນາະ ທີ່ປະຕິບັດງານ ແລະກະດູແລການຈະລາຈອນແບບ ຖືວ່າສຸດຍອດ ພີ່ນ້ອງເນາະ. ນີ້ແຫຼະ ສົມກັບເປັນປະເທດທີ່ພັດທະນາ ພີ່ນ້ອງເນາະ. ກະຢາກຝາກທຸກໆຄົນ ພີ່ນ້ອງເອີຍ ທີ່ໃຊ້ລົດໃຊ້ຖະໜົນເນາະ ພີ່ນ້ອງເນາະ ກະຢາກໃຫ້ຖືກົດລະບຽບຈະລາຈອນເປັນຫຼັກ ພີ່ນ້ອງເນາະ. ໄຟແດງເຮົາກໍຕ້ອງຢຸດ ເພື່ອຄວາມລົດການເກີດອຸບັດຕິເຫດເນາະ ພີ່ນ້ອງເນາະ. ກະຖືວ່າເປັນການດີສຳລັບຕົວເອງ ພີ່ນ້ອງ ແລ້ວກະຄົນອື່ນນຳ ພີ່ນ້ອງເນາະ. ນີ້ແຫຼະຄັບ ໂອ້ໂຫ ພີ່ນ້ອງເອີຍ ກະຖືວ່າສຸດຍອດ ພີ່ນ້ອງເນາະ. ນີ້ ລົດກະຖືວ່າຕິດຍາວໄດ໋ ພີ່ນ້ອງ ເພາະວ່າເປັນເຂດກໍ່ສ້າງຢູ່ ພີ່ນ້ອງເນາະ. ກຳລັງເປັນເຂດກໍ່ສ້າງ ພີ່ນ້ອງເນາະ. ກະຖືວ່າເພິ່ນກຳລັງເລັ່ງດຳເນີນການ ພີ່ນ້ອງເນາະ ເພື່ອຄວາມສະດວກສະບາຍ ລົດບັນຫາລົດຕິດ ພີ່ນ້ອງ. ຖ້າລົດ BTS ຫຼືວ່າໄຟຟ້າ ລົດໄຟຟ້າແລ້ວ ກະຖືວ່າເຮົາກະສາມາດເດີນທາງສະດວກສະບາຍ ເຊິ່ງກະເປັນ BTS ພີ່ນ້ອງເນາະ. ນີ້ແຫຼະຄັບ ແລ້ວກະເພິ່ນມີທັງເທິງ ແລ້ວກະຊິມີໃຕ້ດິນນຳ ພີ່ນ້ອງເອີຍ. ກະຖືວ່າ ໂອ້ໂຫ ສຸດຍອດ ພີ່ນ້ອງເອີຍເນາະ. ນີ້ແຫຼະຄວາມຈະເລີນ ຄວາມພັດທະນາຂອງປະເທດໄທ ພີ່ນ້ອງເນາະ. ຢາກໃຫ້ທຸກຄົນທີ່ໄດ້ມາເຫັນຄລິບນີ້ກະຄວນປະຕິບັດເນາະ ພີ່ນ້ອງເນາະ ກະເພື່ອລົດການເກີດອຸບັດຕິເຫດຂອງທຸກໆຄົນ ແລະກະປອດໄພ ລວມເຖິງຕົວເຮົາເອງ ພີ່ນ້ອງເອີຍເນາະ. ໂອ້ ນະຄັບ ກະຖືວ່າໜຸ່ມບ້ານນອກໃນຈອນມາເຫັນ ກະຖືວ່າກົດລະບຽບຈະລາຈອນຢູ່ແຕ່ລະສະຖານທີ່ ແຕ່ລະບ່ອນໃນປະເທດໄທ ກະຖືວ່າເພິ່ນກະປະຕິບັດຢ່າງດີ ພີ່ນ້ອງເອີຍເນາະ. ກະເປັນການໃຫ້ຄວາມຮ່ວມມືຂອງເຈົ້າໜ້າທີ່ຕຳຫຼວດຢ່າງດີ ພີ່ນ້ອງເນາະ. ໄຟແດງກະຄືໄຟແດງ ເຮົາກະຕ້ອງຢຸດ ພີ່ນ້ອງເນາະ. ເປັນການທີ່ຂໍຊື່ນຊົມ ພີ່ນ້ອງເອີຍເນາະ. ກະຖືວ່າເປັນການປະຕິບັດດີ ພີ່ນ້ອງເອີຍເນາະ. ນີ້ແຫຼະຄັບ ເພິ່ນວ່າຄວາມພັດທະນາຕ້ອງມີພັດທະນາ ມີຄວາມເປັນລະບຽບ ມີຄວາມທຸກສິ່ງທຸກຢ່າງ ພີ່ນ້ອງເນາະ. ເຂົາຈຶ່ງເອີ້ນວ່າປະເທດທີ່ພັດທະນາ ພີ່ນ້ອງເນາະ. ພັດທະນາໄປທັງ ບໍ່ວ່າຊິກົດລະບຽບຈະລາຈອນ ແລະກະລວມທຸກສິ່ງທຸກຢ່າງ ພັດທະນາໃນຈິດໃຈຂອງເຮົາ ຄົນເຮົານຳ ພີ່ນ້ອງເນາະ. ເຖິງຈະຈະເລີນກ້າວໜ້າໄປເລື້ອຍໆ ພີ່ນ້ອງ. ນີ້ແຫຼະເປັນປະເທດທີ່ພັດທະນາ ພີ່ນ້ອງເນາະ. ນີ້ກະລົດເມ ພີ່ນ້ອງເອີຍ. ຕອນນີ້ກະເພິ່ນກຳລັງກໍ່ສ້າງຂ້າງໃນກະໄດ້ເນາະ. ຖືວ່າຕຶກຫ້າງແຖວນີ້ກະຖືວ່າຍັງຫຼາຍ ພີ່ນ້ອງເນາະ. ຖືວ່າ ໂອ້ໂຫ ຫຼາຍຢູ່ໄດ໋ ພີ່ນ້ອງເອີຍ. ສ້າງໃໝ່ສ້າງເກົ່າມີເບິດ ພີ່ນ້ອງເນາະ. ອັນນີ້ກະຕຶກໃໝ່ ຄືບອກ ແຕ່ວ່າກະຍັງບໍ່ແລ້ວ ກະຍັງບໍ່ໄດ້ເປີດໃຫ້ໃຊ້ບໍລິການເທື່ອ ພີ່ນ້ອງ. ໜ້າຊິເປັນຄອນໂດ ພີ່ນ້ອງເນາະ. ໂອ້ໂຫ ພີ່ນ້ອງເອີຍ ຖື ວ່າສຸດຍອດເລີຍເນາະເນາະ. ໂອເຄ ສຳລັບຄລິບນີ້ກະຢາກຝາກພີ່ນ້ອງເນາະ ທຸກຄົນທີ່ມາເຫັນຄລິບນີ້ກະມີຄວາມຄິດເຫັນຈັ່ງໃດເນາະ ກ່ຽວກັບກົດລະບຽບຈະລາຈອນໄທທີ່ເພິ່ນປະຕິບັດແບບຢ່າງດີພີ່ນ້ອງເນາະ. ກະມີຄວາມຄິດເຫັນຈັ່ງໃດກະຄອມເມັນມາພີ່ນ້ອງ. ສຳລັບຄລິບນີ້ກະໜຸ່ມບ້ານນອກພະເນຈອນກະຂໍອັບເດດສ່ຳນີ້ພີ່ນ້ອງ. ສຳລັບຄລິບໜ້າພົບພໍ້ກັນໃໝ່. ສະບາຍດີ ແລະກະສະຫວັດດີຄັບ.